ນີ້ແຫຼະທຸກຄົນ ລາວບໍ່ມີຢາສູບ ກອກໜຶ່ງກໍປັ່ນເບິດເທົ່ານີ້ເຮົາໄດ້ທຸກຄົນ ໄດ້ຊ່ຳ ເອົາ ຢາວອເຕີ. ມາເບິ່ງນ້ຳຖ້ວມທຸກຄົນ ກະແມດເຊທຸກຄົນ ແລະເຂົາກຳລັງຊິຍ້າຍອອກມານອກທຸກຄົນ ແລະກະເຂົາມັດ ອັນນ່າ ມັດເຮືອນມັດຊານທຸກຄົນ ແລະເຂົາຢ້ານນ້ຳເອົາໄປ ຄັນນ້ຳພຽງແອວກະມັນບໍ່ໄປທຸກຄົນ ຄັນເກີນອັນນັ້ນກະມັດກະບໍ່ຢູ່ທຸກຄົນ ມັນໄປ. ໂອ້ ແຕ່ລະປີ ແຕ່ລະປີມັນມຸງນີ້ແຫຼະຖ້ວມຕະຫຼອດທຸກຄົນ. ແຕ່ທາງລຸ່ມແຫຼະກະໃຫ້ລະມັດລະວັງແດ່ເດີ ຊາຍສີມະຮຽງທຸກຄົນ ນ້ຳກຳລັງຂຶ້ນແຫຼະທຸກຄົນ. ມື້ນີ້ກະວັນທີ 20 ທຸກຄົນ ຄັນວ່າອີກປະມານຊົ່ວໂມງ ອາດຈະເບິດເລີຍ ບ້ານກະແມດເຊທຸກຄົນ. ເອົາ ຄລິບນີ້ກະຂໍກົດໄລກົດແຊ ຝາກທາງລຸ່ມໃຫ້ລະມັດລະວັງງົວຄວາຍເດີທຸກຄົນເດີ. ຊິຖ້ວມ ອັນນ່າ ກະແມດເຊທຸກຄົນນີ້ ສອງຜົວເມຍນີ້ກະກຳລັງລໍຄອຍເຮືອທຸກຄົນ. ໂອ້ ທາງລຸ່ມສີມະຮຽງ ລະມັດລະວັງເດີທຸກຄົນນະ ນ້ຳກຳລັງຊິຂຶ້ນແລ້ວທຸກຄົນ. ນີ້ ບ້ານກະແມດເຊເຂົາຍ້າຍອອກມາເບິດແລ້ວ. ນີ້ແຫຼະ ເພິ່ນຊິມາພາໄປເບິ່ງນ້ຳຖ້ວມທຸກຄົນ. ເອີ ທຸກຄົນ ໄຮ່ນາຕາກ້າເບິດແລ້ວທຸກຄົນເອີຍ. ກະແມດເຊ ກະແມດເຊ ເມືອງພີນທຸກຄົນ ນີ້. ອີກປະມານຊົ່ວໂມງກະຊິເບິດແຫຼະ ກະແມດເຊທຸກຄົນນີ້. ເອີ ເບິດແລ້ວ ເບິດແລ້ວນີ້ ເຂົ້າກະຖ້ວມເບິດແລ້ວນີ້. ເຂົາກຳລັງຊິຖອກທຸກຄົນ ເບິດເລີຍ. ລຳບາກເນາະທຸກຄົນເນາະ ບ້ານແຄມເຊ ເຂົາຍ້າຍອອກມາເບິດແລ້ວນີ້. ລະມັດລະວັງແດ່ເດີ ທາງລຸ່ມປາກຊ່ອງຫານ້ຳ ນີ້ທຸກຄົນ ເຂົາມັດໄວ້ແລ້ວເຮືອນນີ້ທຸກຄົນ. ນ້ຳຂຶ້ນແລ້ວ ຊິຮອດເຮືອນແລ້ວທຸກຄົນເອີຍ ນີ້ ເປັນຕາຍຕອນເນາະທຸກຄົນເນາະ. ອັນນີ້ກໍເປັນນ້ຳເຊແລ້ວນີ້ ເຊແລ້ວນີ້ ເຕັມຝັ່ງເລີຍທຸກຄົນ. ນີ້ ຕັ້ງເຮືອນໃກ້ເຊນີ້ລຳບາກທຸກຄົນ. ແນວໃດ ໄປເບິ່ງເຮືອນເບິ່ງຊານບໍ່? ເອີ ເບິ່ງເຮືອນເບິ່ງຊານບໍ່? ລະມັດລະວັງເດີ ນ້ຳຊິຖ້ວມແຫຼະ. ເຮືອນເຈົ້າບໍ່ນີ້ບໍ່? ເອີ ຊິມາມັດເຮືອນນີ້ນະ. ເອີ ເອົ້າ ຊິມັດໃສ່ ບໍ່ມີອັນ ມັດໃສ່ນີ້ໂລດ. ເອີ ນີ້ແຫຼະທຸກຄົນ ແຕ່ລະປີເຫັນເຂົາຝັງຫຼັກ ແລ້ວກໍເຂົາກໍມັດທຸກຄົນ ມັດເຮືອນທຸກຄົນ. ນີ້ເຫັນບໍ່ທຸກຄົນ ເຂົາມາມັດເຮືອນ ແລ້ວກະມັດໄມ້ທຸກຄົນ. ນີ້ແຫຼະ ມັດເຮືອນມັດໄມ້ທຸກຄົນ ນ້ຳຊິຖ້ວມແລ້ວ. ເອົາມັດຄັກໆ ໄມ້ຮະ ນ້ຳຊິຖ້ວມແຫຼະ. ເອີຍ ທຸກຄົນ ນີ້ເຫັນບໍ່ ລຳບາກເນາະທຸກຄົນເນາະ. ເອົາມັດ ມັດ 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 ຕັ້ງເຮືອນແຄມເຊເນາະທຸກຄົນເນາະ. ນີ້ ອັນນີ້ກໍມັດ ຈອງໃສ່ກົກໄມ້ທຸກຄົນ. ແນວໃດ ທາງໂຄມທາງຫຍັງຫະ? ບໍ່ ຫາເຍືອງໂນເລີຍເວີຍ ຫາເຍືອງໂນ. ເອີ. ເອົ້າ ເຍືອງກາງເວັນ. ເອີ ເຍືອງກາງເວັນເດ້ ມັນໄປກາງເວັນເດ້ ມັນອອກນ້ຳຖ້ວມ. ບໍ່ ໂອ້ ນ້ຳຖ້ວມນີ້ ໂນອອກກາງເວັນ. ເອີ. ເອີ. ພຸ້ນ ເດັກນ້ອຍນີ້ຫາໄດ້ນີ້. ນີ້ທຸກຄົນ ເຂົາມັດເຮືອນທຸກຄົນ ປູຫຼັງຄາເລີຍ ເຂົາມັດເຮືອນທຸກຄົນ ເຂົາຢ້ານນ້ຳເອົາໄປທຸກຄົນ. ຄັນນ້ຳຫຼາຍກໍຄືເກົ່າທຸກຄົນ ຄັນນ້ຳທຳມະດານີ້ກໍພໍແກ້ໄຂຢູ່ທຸກຄົນ. ນີ້ເຫັນບໍ່ ບ້ານກະເມັດເຊທຸກຄົນເອີຍ ລຳບາກນີ້ທຸກຄົນເນາະ. ນີ້ນ້ຳທຸກຄົນ ນ້ຳຮອດຫຼັງບ້ານແລ້ວທຸກຄົນ. ນີ້ ຈະບອກເຂົາທຸກຄົນ. ນີ້ທຸກຄົນເຫັນບໍ່? ນີ້ເຫັນບໍ່ທຸກຄົນ ເຂົາມັດຈອງປູຫຼັງຄາເລີຍທຸກຄົນ ກໍຢ້ານນ້ຳເອົາໄປທຸກຄົນ. ນີ້ເຮືອກໍເອົາ ເຂົາເອົາຂຶ້ນແລ້ວທຸກຄົນ ຈຳເຮືອນເລີຍທຸກຄົນ. ບັດນີ້ແລ້ວກໍ ບາງຄົນກໍຊິກັບແລ້ວທຸກຄົນ ຢ້ານນ້ຳລັດທາງທຸກຄົນ. ໄປນີ້ເຄີຍທຸກຄົນ ເຂົາການກາງຄືນ ເພິ່ນການກາງເວັນ ເພິ່ນວ່າຍາມອັນນ່າ ຍາມນ້ຳຖ້ວມແລະກາງກາງເວັນທຸກຄົນ ເຂົາກໍຍັງບໍ່ທັນເຂົ້າໃຈທຸກຄົນ. ນີ້ເຫັນບໍ່ ທັງໂຄມທັງຫຍັງ ອອກນີ້ແຫຼະ ບໍ່ ຫາຍິງກາງເວັນເລີຍ ກາງຄືນ ໂອ້ຍ ຍິງບໍ່ໄດ້ ແນວນັ້ນບໍ່? ເອີຍ ແມ່ນ. ໂອ້ ເຂົາກໍຍັງບໍ່ທັນເຂົ້າໃຈ. ປີ 2027 ນີ້ບໍ່ໄດ້ຖືເລີຍໂຄມ ໄປແຕ່ກາງຄືນ. ບໍ່?